ປາແດກ ເຜັດອ່ອນ ບໍ່ເຜັດ. ຜັກບົ້ງ ມັນພີ່ນ້ອງເອີຍ ມັນປາແດກ ພໍດີພີ່ນ້ອງ ບໍ່ເຄັມ. ສອງໂຕ. ປາທິໂທ ພີ່ນ້ອງເອີຍ ກັບເຂົ້າແລງບ່າວພາມີມື້ນີ້ ແຈ່ວເນາະພີ່ນ້ອງເນາະ ແຈ່ວໝາກເຜັດສົດໆຈາກສວນພີ່ນ້ອງ ທຸກຢ່າງແມ່ນຈາກສວນເຮົາເບິດ. ໜໍ່ຂ່າພີ່ນ້ອງ ອັນນີ້ແມ່ນອົກໄກ່ພີ່ນ້ອງເອີຍ ອັນນີ້ອົກໄກ່ ອັນນີ້ແມ່ນປາທູທອດເນາະພີ່ນ້ອງເນາະ ອັນນີ້ແມ່ນຍອດບວບພີ່ນ້ອງເອີຍ. ເສຍດາຍແນວໜຶ່ງພີ່ນ້ອງເອີຍ ມື້ນີ້ຫັ້ນ ເຂົ້າຕິບນ້ອຍແຮງພີ່ນ້ອງ ຊິອີ່ມຢູ່ບໍ່ເນາະ. ອຸດສ່າວ່າອົດເຂົ້າ ບໍ່ກິນເຂົ້າທ່ຽງ ເອົາໄວ້ກິນເຂົ້າແລງບາດດຽວພີ່ນ້ອງເອີຍ. ອາດຊິມີສຽງລົບກວນແດ່ເດີພີ່ນ້ອງເອີຍ ເວລາບ່າວພາມີກິນເຂົ້າເນາະ ເພາະວ່າຢາກໃຫ້ມີສີສັນຕິດໄມໄວ້ນີ້ພີ່ນ້ອງເອີຍ. ໂດຍຕ້ອງຂໍໂທດຂໍອະໄພແດ່ການສຽງຫຍ້ຳເຂົ້າເນາະພີ່ນ້ອງເນາະ. ມາ ມາພີ່ນ້ອງ ອັນນີ້ແມ່ນທອດປາສົ້ມເນາະພີ່ນ້ອງ. ຂອບບຸນຂອບຄຸນທາງແມ່ວີເດີ ທີ່ເພິ່ນຊື້ໃຫ້ພີ່ນ້ອງ ເບິ່ງແດ່. ທອດປາສົ້ມ ຫຼືວ່າທອດປາແດກເນາະພີ່ນ້ອງ. ງາມແຮງພີ່ນ້ອງເອີຍ ປາແດກນີ້ຮະ. ເສຍແຕ່ວ່າເຮົາກິນມືດແດ່ເນາະພີ່ນ້ອງເນາະ. ເຫັນອືນນ້ຳລາຍພີ່ນ້ອງເອີຍ. ນີ້ ເຫັນບໍ່? ທອດປາແດກ ປາແດກປາສົ້ມ ຫຼືວ່າປາແດກແຫຼະພີ່ນ້ອງ ແຕ່ວ່າປາແດກເພິ່ນຄັກເນາະ. ມາເດີພີ່ນ້ອງເດີ ມາກິນເຂົ້ານຳກັນ. ອ້າຍ ມືດບໍ່ເຫັນຮອດໜ້າຮອດຕາພີ່ນ້ອງເອີຍເນາະ. ໂຊມໆແດ່ ຄົນແຮງດຳແຮງກ່ຳ. ມາ ພີ່ນ້ອງເບິ່ງແດ່ ເຂົ້າມັນຄັກປານຫຍັງ. ສະບາຍດີເບິດທຸກຄົນເດີພີ່ນ້ອງເອີຍ. ຫິວເຂົ້າແຮງ ລືມຮອດສະບາຍດີ. ປາແດກ ພີ່ນ້ອງ ຄັກອີ່ຫຼີ. ນົວ. ສົ້ງກະຂາດພີ່ນ້ອງເອີຍ ຍອດບວບ. ຄືມັນແຊບແຮງພີ່ນ້ອງ. ປາກ້າງຫຼາຍເດ້ ປາແດກນີ້. ລ້າງແລ້ວກໍເອົາແປ້ງນົວໃສ່ ນ້ຳຕານໃສ່ໜ້ອຍໜຶ່ງ. ຂ່າ ແກ່. ແຊບພີ່ນ້ອງ. ນົວແຮງ. ເບິ່ງນາ ແຈ່ວນີ້ ໝາກເຜັດອ່ອນບໍ່ເຜັດ. ຍັງບໍ່ໄດ້ອາບນ້ຳ. ບໍ່ພີ່ນ້ອງ ເນື້ອປາ ເນື້ອປາແດກ. ໝາກເຜັດໂຕເອງ. ນົວຄັກ. ສັ່ງມາແຕ່ອັນນັ້ນພີ່ນ້ອງເອີຍ ສັ່ງມາແຕ່ຫຍັງເກາະ ເມືອງໂຂງພຸ້ນແຫຼະເນາະ. ເຂົ້າເບິດເລີຍພີ່ນ້ອງ. ບົ້ງ. ທອດອົກໄກ່. ປາແດກນີ້ຕຳມ່ວນດຽວກັນເລີຍ. ຜັກບົ້ງ. ຫາກະທາສີທາງໃນແລ້ວພີ່ນ້ອງເອີຍ ຍັງແຕ່ທາງນອກ. ປາທູທອດ. ເຮັດໝ້ຽງປາທູເລີຍເນາະພີ່ນ້ອງ ແຊບຄັກ. ຜູ້ດຽວກໍແຊບໄດ້. ແຊບພີ່ນ້ອງ ຂ່າທີ່ຫົວອ່ອນໆ. ມັນພີ່ນ້ອງເອີຍ ມັນປາແດກ ພໍດີພີ່ນ້ອງ ບໍ່ເຄັມ. ສອງໂຕ. ເບິ່ງບ່າວພາມີຊ່ຳໂຈນພີ່ນ້ອງ. ຂ່າກໍຄືວ່າບໍ່ເອົາຫຼາຍພີ່ນ້ອງ ຮັກຫຼາຍ. ຫວານໆ ເບິ່ງແດ່. ຮູ້ບໍ່ວ່າແນມຫຍັງຕອນນີ້? ຂ້າງເຮືອນນະມີຄົນຕິດຢາພີ່ນ້ອງ ນີ້ແຫຼະເນາະ ຂ້າງເຮືອນ ຫຼັງເຮືອນ ລູກຊ່າງ ກໍເລີຍວ່າແນມ ເພາະວ່າມັດຮົ້ວໄວ້. ປາແດກນະ ມັນເຄືອມໆ. ໜັງກອບແຮງ ແຊບ. ມັນຫວານພີ່ນ້ອງ. ຜັກບົ້ງ 2-3 ເດືອນແລ້ວກິນໄດ້ ຕັດເດ້ຮະ. ເອົາໄວ້ກິນມື້ອື່ນ. ເບິ່ງພີ່ນ້ອງ ຝຸ່ນພໍກໍຄືໃຊ້ຝຸ່ນຂີ້ຖ່ານ ງາມ. ເຂົ້າເບິດຕິບໜຶ່ງ. ນະ. ປາພໍດີເບິດໂຕໜຶ່ງພີ່ນ້ອງເອີຍ. ອີ່ມ. ແຊບຄັກພີ່ນ້ອງ. ບໍ່ຜິດຫວັງເລີຍທີ່ເຮົາຊື້ພີ່ນ້ອງເອີຍ. ຄັກ ນີ້ເຫັນບໍ່? ສັງເກດເບິ່ງເນື້ອນີ້ ຄ້າຍຄືປາເຮົາແບບ ປາສົດໆ ແລ້ວເອົາມາທອດຫັ້ນນະພີ່ນ້ອງ. ບ່າວພາມີບໍ່ໄດ້ໝົກເນາະ ເພາະວ່າອັນມາຄ່ຳພີ່ນ້ອງເອີຍ ແລ້ວຫາໃບຕອງຍາກ ກໍເລີຍວ່າທອດເອົາ. ແຊບພີ່ນ້ອງ ບ່າວພາມີອັນລ້າງອອກເນາະ ແລ້ວກະລ້າງສອງສາມນ້ຳພີ່ນ້ອງເອີຍ ເພາະວ່າເຮົາເອົາອັນຮຳເດ້ພີ່ນ້ອງອອກໃນນີ້ ແລ້ວກະໃສ່ນ້ຳຕານໜ້ອຍໜຶ່ງ ແລ້ວໃສ່ແປ້ງນົວພີ່ນ້ອງເອີຍ ໃສ່ຊູລົດນີ້ແຫຼະເນາະ ແມ່ນບໍ່? ແປ້ງນົວ ແລ້ວກະມີປາທູທອດສອງໂຕ ແລ້ວກະມີອົກໄກ່ນີ້ແຫຼະເນາະ. ມາເຮັດຄລິບກິນເດີພີ່ນ້ອງເອີຍ ກະບໍ່ໃຫ້ວ່າກັນເນາະ ອາດຈະມີສຽງແດ່ ເພາະວ່າໄມພີ່ນ້ອງ ໄມຈ່ໍປາກເນາະ. ໂດຍປົກກະຕິບ່າວພາມີກະລຽບໆ ພີ່ນ້ອງເອີຍ ແຕ່ວ່າບ່າວພາມີກະຢາກພັດທະນາການເຮັດຄລິບເນາະພີ່ນ້ອງເນາະ ເຮັດໃຫ້ດີທີ່ສຸດ ເຮັດແນວໃດກໍໄດ້ພີ່ນ້ອງ ທີ່ວ່າເຮົາມີລາຍໄດ້ເນາະ. ຖ້າວ່າພໍ່ໆແມ່ໆເບິ່ງຄລິບໃຫ້ ລູກຜູ້ນີ້ກໍຊິໄດ້ຍອດວິວຈາກທ່ານຜູ້ເບິ່ງພີ່ນ້ອງເນາະ ແລ້ວກໍໂຄສະນາພີ່ນ້ອງເອີຍ. ໂດຍ ຈັ່ງໃດກໍເບິ່ງໃຫ້ກັນແດ່ເດີເນາະພີ່ນ້ອງ ບໍ່ໃຫ້ຕິບ່າວພາມີວ່າກິນຈັ່ງຊັ້ນຈັ່ງຊີ້. ຊ່ວງນີ້ກະເຮັດຄລິບຢູ່ເຮືອນຢູ່ຊານພີ່ນ້ອງເອີຍ ເຮັດຫຍັງກໍຖ່າຍລົງເນາະ ກໍມີແຕ່ຝາກແດ່ພີ່ນ້ອງເອີຍ. ຈັ່ງໃດຂອບບຸນຂອບຄຸນສູ່ຄູ່ສູ່ຄົນເດີພີ່ນ້ອງ ທີ່ໃຫ້ກຳລັງໃຈບ່າວພາມີແຕ່ຕົ້ນຈົນຈົບເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງ. ສາຍໂສດພີ່ນ້ອງເອີຍ ເຮັດທຸກວິທີທາງ ນອນຕູບໄດ້ພີ່ນ້ອງເອີຍເນາະ. ໂດຍ ປະ ໂອເຄພີ່ນ້ອງ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ. ຝາກກົດໄລກົດແຊພີ່ນ້ອງ ຢ່າລືມເນາະ ປາແດກແຊບພີ່ນ້ອງ. ຂອບບຸນຂອບຄຸນແມ່ຕູ້ບຸນທະວີເນາະພີ່ນ້ອງ. ດຽວບັດຊິຖ່າຍໃຫ້ເບິ່ງອັນແຈ້ງໆ ພີ່ນ້ອງເອີຍ. ໂດຍ ປາແດກແຊບບໍ່ຜິດຫວັງພີ່ນ້ອງເອີຍ ປາແດກຢູ່ແຖວຈັ່ງໃດ ຈຳປາສັກພຸ້ນແຫຼະພີ່ນ້ອງ ເມືອງຄົງພຸ້ນແຫຼະ ເອົາມາໄກພີ່ນ້ອງເອີຍ. ອັນນີ້ຫັ້ນຖັງໜຶ່ງ 550,000 ເນາະ ນີ້ຮະ ຫຼາຍເດ້ພີ່ນ້ອງເອີຍ ກະຖັງໃຫຍ່ເລີຍເນາະ ກະຖັງດຳຫັ້ນແຫຼະ. ໂດຍ ປະ ໂອເຄພີ່ນ້ອງເອີຍ ຈັ່ງໃດຄລິບນີ້ໄປເລີຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.